ໂດຍ ສະບາຍດີ ສະບາຍດີສາວໂສດ ໜ້າໃໝ່ເນາະ. ກ່ອນອື່ນກໍຂໍອະນຸຍາດຖາມຂໍ້ມູນຂອງເອື້ອຍກ່ອນເນາະ ຊື່ຈັ່ງໃດ? ຊື່ນ້ອຍ. ປັດຈຸບັນອາຍຸຈັກປີ? 40 ປາຍໜ້ອຍໜຶ່ງນີ້ແຫຼະ. ອໍ ໂດຍ ແຕ່ກໍຍັງຜູ້ຈົບຜູ້ງາມເນາະ. ສະແດງ ບໍ່ມີເນື້ອຄູ່ເດ້. ໂດຍ ສະແດງວ່າດູແລຕົວເອງດີຂະໜາດເນາະ. ໂດຍ. ປັດຈຸບັນນີ້ແບບວ່າໂສດບໍ່? ໂສດ. ອໍ 100%. ໂດຍ. ບໍ່ເຄີຍແຕ່ງງານມາກ່ອນ. ອໍ ຄືຄວາມໝາຍວ່າຍັງບໍ່ທັນເຄີຍສ້າງຄອບຄົວບໍ່? ຍັງ. ປາ ເປັນແນວໃດແບບວ່າ? ອ້າວ ຜ່ານມາກໍມີຜູ້ບ່າວເນາະ ມີກໍໄປແບບນັ້ນແຫຼະ. ຄືແບບວ່າບໍ່ໄດ້ຕົກລົງປົງໃຈແບບວ່າສ້າງຄອບຄົວກັບໃຜ? ບໍ່ ຍັງ. ໂອ້ ເປັນສາວໂສດທີ່ວ່າຍັງບໍ່ເຄີຍແຕ່ງງານ. ແມ່ນ. ແລະກະເປັນສາວໂສດລຸ້ນໃຫຍ່ນຳ. ໂດຍ. ຄືມີຄົນເຂົ້າມາຢູ່ບໍ່ ຄວາມໝາຍວ່າ? ກໍມີກໍແບບນັ້ນແຫຼະ ບໍ່ເປັນຕາ. ເຂົາບໍ່ຈິງໃຈບໍ່? ແມ່ນ ເຂົາບໍ່ຈິງໃຈນຳ. ສ່ວນຫຼາຍຄົນທີ່ເຂົ້າມານີ້ເປັນລຸ້ນນ້ອຍບໍ່ ຫຼືລຸ້ນໃຫຍ່? ມັນກໍລຸ້ນໃຫຍ່ນະ. ແຕ່ກໍບໍ່ໂອເຄ. ແມ່ນ ບໍ່ໂອເຄນຳ. ເຂົາມາຕົວະຊື່ໆ. ຕົວະຊື່ໆ. ແລະທີ່ນີ້ກໍເລີຍວ່າຢາກອອກມາເປີດໃຈບໍ່? ແມ່ນແຫຼະ. ໂດຍ ເປີດໃຈຫາ ເນື້ອຄູ່ ເນື້ອຄູ່ ຫາຜົວຫັ້ນແຫຼະ. ໂດຍ. ຈະມີຄົນດູແລ ໂສດຫຼາຍປີແຫຼະ. ຕອນນີ້ຫາພ້ອມສ້າງຄອບຄົວເລີຍບໍ່? ພ້ອມ. ຄັນເຈີຄົນທີ່ວ່າໃຊ່ກໍຄືຈະສະຫຼະໂສດເລີຍເນາະຕອນນີ້. ແມ່ນ ເອົາເລີຍນະ. ໂດຍ ເປີດໃຈມື້ນີ້ມີສະເປັກບໍ່? ມັກຜູ້ຊາຍແບບໃດ? ກະສູງ ອາຍຸສູງກວ່າໜ້ອຍໜຶ່ງແບບຊີ້ນະ ສູງກວ່າຫັ້ນນະ ຄົນມີອາຍຸແດ່ ມັນຈັ່ງເພິ່ງພາອາໄສໄດ້ເດ້. ໂດຍ. ເດັກນ້ອຍກໍບໍ່ຢາກເອົາແຫຼະ ເອົາມາ ມາເຮັດຫຍັງ? ໂດຍ ຄືທາງເອື້ອຍອາຍຸ 40 ແລ້ວຢາກໄດ້ໃຫຍ່ກວ່າຕົນເອງເນາະ. ແມ່ນ. ເລື່ອງນິໄສໃຈຄໍນີ້ມັກຄົນເປັນປະມານໃດ? ແບບໃດກໍໄດ້ ຄັນເປັນຄົນດີ. ເປັນຄົນດີເນາະ. ແມ່ນ. ກິນເຫຼົ້າກິນເບຍກໍມັກຢູ່ບໍ່ລະ? ກໍບໍ່ປານໃດ. ໄປງານດອງກໍກິນຢູ່. ໝາຍເຖິງວ່າຜູ້ບ່າວທີ່ຊິມາຈີບນີ້ມັກຄົນທີ່ວ່າໄປຫຼິ້ນໄປທ່ຽວຢູ່ບໍ່? ກິນເຫຼົ້າກິນເບຍໄດ້ບໍ່? ແນວໃດກໍໄດ້. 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 ອະນຸຍາດເນາະ. ແມ່ນ ອະນຸຍາດແຫຼະ ສັງຄົມມັນຄືມື້ນີ້. ອໍ ກໍຕ້ອງອອກງານກໍຕ້ອງກິນເຫຼົ້າກິນເບຍ. ຄືທາງເຈົ້ານີ້ກໍໂອເຄ. ແມ່ນ. ແລະທີ່ນີ້ຖ້າວ່າເພິ່ນເປັນພໍ່ຮ້າງພໍ່ໝ້າຍ ບາງຄົນອາດຈະມີລູກແລ້ວ ທາງເຈົ້າຮັບໄດ້ບໍ່? ຮັບໄດ້. ເພາະວ່າເຈົ້າບໍ່ມີລູກເດ້ເນາະ. ບໍ່ ບໍ່ມີ. ກໍຕ້ອງຖາມກ່ອນວ່າຊິເປັນໄປໄດ້ບໍ່ ຄັນວ່າເພິ່ນມີລູກ ເພິ່ນເຂົ້າມາຄຸຍຫັ້ນນະ. ບໍ່ໄດ້ຕິບໍ່? ບໍ່ ບໍ່ໄດ້ຕິ. ຮັບໄດ້ນະ ຂ້ອຍກໍບໍ່ມີລູກຄືກັນ. ໂດຍ ຂໍອະນຸຍາດຖາມ ປັດຈຸບັນນີ້ເຮັດວຽກເຮັດງານຫຍັງ? ອັນນັ້ນ ເປີດຮ້ານ. ໂດຍ ຕອນນີ້ເຮົາອາໄສຢູ່ກັບໃຜນີ້? ຢູ່ຄົນດຽວແຫຼະ. ແບບວ່າພໍ່ແມ່? ພໍ່ແມ່ເສຍໝົດລະ. ໂອ້ ກັບອ້າຍກັບນ້ອງແຫຼະ ຄົນລະເຮືອນນະ ເຂົາກໍຢູ່ເຮືອນເຂົາ. ໂດຍ ອ້າຍນ້ອງນີ້ມີແຕ່ວ່າເຮືອນໃຜເຮືອນລາວແລ້ວ. ແມ່ນ ເຮືອນໃຜເຮືອນລາວ. ແຕ່ທາງເຈົ້າກໍເປີດຮ້ານຂາຍເຄື່ອງຫຍັງຊີ້. ແມ່ນ. ກໍໂອເຄຢູ່ບໍ່ ເປີດຮ້ານກະ? ກໍບໍ່ໂອເຄປານໃດ ກໍພໍໄປພໍມາຢູ່ຫັ້ນນະ ມີຄົນຊ່ອຍ ເຮັດຜູ້ດຽວ. ໂອ້ ເຮັດຄົນດຽວ ແບບບໍລິຫານຄົນດຽວ. ແມ່ນ ບໍລິຫານຄົນດຽວ. ເມື່ອຍ. ເມື່ອຍ. ຢາກໄດ້ຄົນມາເບິ່ງແຍງ ມາເບິ່ງຮ້ານຊ່ອຍ. ແມ່ນ ມາເບິ່ງຮ້ານຊ່ອຍກັນ. ສະແດງວ່າບໍ່ສາມາດໄປຢູ່ນຳເພິ່ນໄດ້ບໍ່ ໃນອະນາຄົດ? ໃນອະນາຄົດກໍບໍ່ແນ່ເດ້ ອາດບໍ່ແນ່. ຄືທາງເອື້ອຍເປັນລູກຄົນທີເທົ່າໃດນີ້? ຄົນທີຫ້າ. ສຸດທ້ອງບໍ່? ບໍ່ ຍັງມີນ້ອງສາວອີກຄົນໜຶ່ງ. ອໍ ໄດ້ຜົວໝົດແລ້ວ ໄດ້ຄອບຄົວໝົດແລ້ວພຸ້ນນະ. ໃນໃຈນີ້ຢາກຢູ່ບ້ານໂຕເອງບໍ່ ຫຼືວ່າໄປຢູ່ນຳເພິ່ນກໍໄດ້? ຝັ່ງໄທ ຫຼືວ່າຕ່າງປະເທດຈັ່ງຊີ້ນະ? ຢູ່ບ້ານກໍໄດ້ ໂສດຫັ້ນນະ ໄປໃສກໍໄດ້ນະ. ໄປໃສກໍ ແລ້ວແຕ່ຕົກລົງກັນເນາະ. ແມ່ນ ແລ້ວແຕ່ຕົກລົງກັນຫັ້ນແຫຼະ. ຄັນວ່າເພິ່ນບໍ່ຫຍຸ້ງຍາກເນາະ ກໍຢາກໃຫ້ມາຊ່ອຍທາງນີ້. ແມ່ນ. ຊ່ອຍກັນບໍລິຫານ ແນວໃດຊິ ມາຢູ່ບ້ານເຮົາແລ້ວມັນສະບາຍ. ກໍປະມານນີ້ທຸກຄົນເອີຍ ຊີວິດໂສດແບບໂດດດ່ຽວອີ່ຫຼີເນາະ. ໂດດດ່ຽວ. ຄືເຮົາຈ້າງພະນັກງານຫຼາຍບໍ່ຊະຢູ່ຮ້ານ? ສາມຄົນພຸ້ນນະ. ເທົ່ານັ້ນເນາະ. ຄືວຽກປະຈຳວັນແຕ່ລະມື້ເລີຍບໍ່ນະ? ແມ່ນ ທຸກມື້. ເຮົາເປີດຮ້ານປະມານຈັກໂມງ? 9 ໂມງ 10 ໂມງນີ້ແຫຼະ. 10 ໂມງເຊົ້ານີ້ ຫຼືວ່າ 10 ໂມງແລງ? 10 ໂມງແລງ ມັນເປັນຮ້ານອາຫານ. ໂດຍ ບັດນີ້ເລີກຈັກໂມງບັດນີ້? ກະປະມານ 1 ໂມງເລີກຮ້ານ. ໂດຍ ຄືເຮົາເປີດໃຈແບບນີ້ ຄິດວ່າຊິມີເວລາຄຸຍກັບຜູ້ບ່າວຢູ່ບໍ່? ມີ. ມີເວລາ. ກາງເວັນກໍນອນເຕັມທີ່ເດ້. ມີແຕ່ກາງຄືນຈັ່ງລຸກເປີດຮ້ານ. ຕອນແລງກໍໄປຫາຊື້ເຄື່ອງຊື້ຂອງມາເປີດຮ້ານແຫຼະ. ໂດຍ ຄັນວ່າເພິ່ນຢາກທັກມາຫຼິ້ນນຳທາງເອື້ອຍເນາະ ເພິ່ນສາມາດທັກມາໄດ້ຊ່ວງເວລາໃດ? ຕອນສວຍນີ້ແຫຼະ. ຕອນສວຍກໍແມ່ນທັກໄດ້ແມ່ນບໍ່? ໂດຍ. ບໍ່ລົບກວນເວລານອນຫຍັງຕິເນາະ? ບໍ່ ໄດ້. ໂດຍ ໂດຍ ຖາມໄວ້ ຢ້ານວ່າໂທມາລົບກວນເຈົ້າຫັ້ນນະ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ. ຫາກກາງຄືນນີ້ຖືວ່າສາມາດແຊັດໄດ້ເຕັມທີ່ເລີຍ? ແຊັດໄດ້ເຕັມທີ່. ແຊັດມາຕະຫຼອດກໍໄດ້ ບໍ່ໄດ້ມີຂັດຂ້ອງຫຍັງ. ຄືຢູ່ຄົນດຽວ ແລ້ວກະບໍ່ວ່າຈະເຮັດຫຍັງກໍຄືຄົນດຽວນະເນາະ. ເນາະ ແມ່ນ ຄົນດຽວ. ແບບຢູ່ເຮືອນກໍຄົນດຽວ. ຕັດສິນໃຈຄົນດຽວ. ແບບວ່າລູກຫຼານບໍ່ໄດ້ມາຢູ່ນຳບໍ່? ເຂົາກໍຢູ່ເຮືອນເຂົາ ຢູ່ກັບ ຮຽນ ເຂົາຮຽນນະ ລູກຫຼານ. ໂດຍ ກໍຢູ່ຕາມລຳພັງ. ກໍເຫງົາຢູ່ບໍ່? ກໍເຫງົາແຫຼະນະ ແຮງຍາມໜາວເລີຍນີ້. ໂດຍ ແລະຄົນທີ່ຈະເຂົ້າມາເນາະ ຢາກໄດ້ຄົນທີ່ວ່າມີວຽກເຮັດງານທຳເທົ່ານັ້ນບໍ່ ຫຼືວ່າຊາວໄຮ່ຊາວນາກໍໄດ້? ກໍຄົນມີວຽກເຮັດງານທຳແຫຼະ ຢາກໄດ້ເພິ່ງພາອາໄສເນາະ. ເອົາຄົນທີ່ວ່າເພິ່ນສາມາດດູແລເຮົາໄດ້ເນາະ. ແມ່ນ. ອໍ ເບິ່ງ ກະວ່າຊິເບິ່ງແຍງເຮົາໄດ້ປະມານນີ້. ແມ່ນ. ໂດຍ ທາງເອື້ອຍກໍມີແບບວ່າໄຮ່ນາຕາກ້າອີ່ຫຍັງຢູ່ບໍ່? ບໍ່ມີໃດ໋. ຫາກເຮັດເປັນ ເຮັດໄຮ່ເຮັດນາແຕ່ກີ້ ຕອນນ້ອຍໄປເຮັດນຳເຂົາໄດ້. ໂດຍ. ດຳນອກດຳນາກ່ຽວເຂົ້າເປັນໝົດ. ໂດຍ ໂດຍ ຄັນໃຫ້ເຮັດກໍເຮັດໄດ້ຢູ່. ໄດ້. ແຕ່ວ່າໂຕເອງນີ້ແມ່ນບໍ່ໄດ້ມີໄຮ່ນາເນາະ. ບໍ່ມີ. ກໍຄືເອົາຮ້ານເປັນຫຼັກເລີຍບໍ່ເອື້ອຍ? ແມ່ນ ຮ້ານເປັນຫຼັກ. ເຂົ້ານ້ຳຊຳປາແມ່ນຢູ່ໃນຫັ້ນເລີຍ. ແມ່ນ. ຊີວິດປະຈຳວັນນີ້ແມ່ນອີ່ຫຍັງ ເລີກວຽກມານອນ? ແມ່ນ ນອນພັກຜ່ອນ. ບໍ່ໄດ້ໄປຫຼິ້ນໄປທ່ຽວທາງໃດບໍ່? ບໍ່ໄດ້ໄປ. ໂດຍ. ຈະໄປງານດອງຫັ້ນແຫຼະ ງານດອງ ງານຜູກແຂນໄປບາດນີ້ ຂຶ້ນເຮືອນໃໝ່. ໂດຍ ຄືຊິຮູ້ສຶກແບບວ່າອີ່ມໂຕບໍ່? ເມື່ອຍແລ້ວ. ເມື່ອຍແລ້ວ. ຢາກສ້າງຄອບສ້າງຄົວແລ້ວ. ແບບວ່າເຊົາແບບຢາກຫຼິ້ນຢາກຫຍັງ ຢາກສ້າງຄອບຄົວແລ້ວຕອນນີ້. ແມ່ນ. ຄັນເພິ່ນເຫັນຄລິບນີ້ເພິ່ນກໍອາດຈະເອົາ ທັກມາຄຸຍເນາະ. ໂດຍ. ຄືທາງເອື້ອຍກໍມີຊ່ອງທາງຕິດຕໍ່ໃຫ້ເພິ່ນຢູ່ບໍ່? ມີ. ເປັນເຟສຫຼືລາຍ? ລາຍຫັ້ນແຫຼະ. ແຈກແຕ່ລາຍບໍ່? ຮະ? ແຈກແຕ່ລາຍບໍ່? ລາຍກໍໄດ້. ແຈກລາຍໄດ້ເນາະ. ໂດຍ. ຄັນເຟສນີ້ບໍ່ມີ ບໍ່ໄດ້ຫຼິ້ນຫຼືຈັ່ງໃດ? ຫຼິ້ນ ແຕ່ຫຼິ້ນບໍ່ເປັນປານໃດ. ຫຼິ້ນບໍ່ເປັນປານໃດ. ໂດຍ ຫາກລາຍນີ້ແມ່ນເປັນເບິດແລ້ວບໍ່? ແມ່ນ ເປັນ. ສາມາດເປີດກ້ອງ ຫຼືວ່າ ເປີດກ້ອງກໍໄດ້ ໂທອີ່ຫຍັງນີ້ໄດ້ ເປັນເບິດແລ້ວ. ໂດຍ. ໂດຍ ເປັນສາວໂສດທີ່ວ່າງາມເນາະທຸກຄົນ ລຸ້ນໃຫຍ່ແຕ່ວ່າງາມເດີຄົນນີ້ເດີ. ຕົວຈິງເພິ່ນກໍເປັນຄົນຜິວຂາວເນາະ. ຂາວເດ້ ຂາວແຕ່ນ້ອຍ. ຂາວແຕ່ນ້ອຍ. ໂດຍ ເປັນແນວໃດຄວາມຮູ້ສຶກເປີດໃຈຄັ້ງແລກ? ຕື່ນເຕັ້ນ. ເຮົາເຫັນໃນຄລິບບໍ່ ຫຼືວ່າໝູ່ຄູ່ແນະນຳມາ? ເຫັນໃນຄລິບ ໃຜກໍສົມຫວັງຫັ້ນນະ ລອງເບິ່ງ. ໃຜກໍຄືວ່າມີຄົນຄຸຍ. ແມ່ນ ມີຄົນຄຸຍ ມີຄົນເບິ່ງແຍງ. ບາງຄົນກໍສ້າງຄອບສ້າງຄົວໄດ້ຫັ້ນນະ. ໂດຍ ຈາກທີ່ວ່າຢູ່ໂດດດ່ຽວເຫງົາໆ ແມ່ນ ກໍມີຄູ່. ແມ່ນ. ກໍເລີຍຢາກລອງເບິ່ງບາດນີ້. ຢາກລອງເບິ່ງ ອັນຊິໄດ້ບໍ່ນະ. ໂດຍ. ກໍຊິມີຄົນຮັກມັກຢູ່ບໍ່? ໂດຍ ຫຼັງຈາກທີ່ວ່າເບິ່ງຄລິບແລ້ວ ໃຊ້ເວລາດົນບໍ່ ຈັ່ງກ້າແບບວ່າມາເປີດຄລິບຈັ່ງຊີ້? ກະດົນເຕີບແລ້ວ ກະສຶກສາເນາະ ກະເຫັນເບິ່ງຄລິບຜູ້ນັ້ນຄລິບຜູ້ນີ້ຫັ້ນນະ. ໂດຍ. ແລ້ວກະເລີຍວ່າຢາກເປີດໃຈ. ຕອນທຳອິດກະອີ່ຫຍັງ ສຶກສາກ່ອນ. ແມ່ນ. ກະເບິ່ງໄປເບິ່ງມາກະຄືວ່າ ຄືຄວາມຈິງ ມີມູນຄວາມຈິງບາດນີ້ເນາະ. ແມ່ນ. ກະສ່ວນຫຼາຍກະໄດ້ຄົນອີ່ຫຍັງ ຄົນຄຸຍ. ໂດຍ. ຫຼືວ່າເປັນແຟນເປັນຫຍັງກັນເບິດທຸກຄົນເນາະ. ໂດຍ. ໂດຍ ຄັນວ່າເພິ່ນເຫັນຄລິບແລ້ວເພິ່ນຢາກມາຫາທາງເອື້ອຍຈັ່ງຊີ້ ໄດ້. ໂອ້ ມາຫາໄດ້. ຢູ່ຜູ້ດຽວເນາະ ມາຫາໄດ້. ໂດຍ ໃຫ້ມາຫາຢູ່ຮ້ານບໍ່ ຫຼືວ່າຫາຢູ່ເຮືອນ? ມັນຢູ່ເຮືອນນັ້ນແຫຼະ. ເຮືອນກັບຮ້ານອັນດຽວກັນ. ເອົາ ອັນດຽວກັນບໍ່? ແມ່ນ. ໂອ້ ອັນດຽວກັນ. ຢາກມາເບິ່ງແບບວ່າເຮົາເຮັດວຽກເລີຍກໍໄດ້ເນາະ. ແມ່ນ. ເປັນຮ້ານອາຫານບັດນີ້. ແມ່ນ ເປັນຮ້ານອາຫານ. ເຮືອນກັບຮ້ານກໍເປັນອັນດຽວກັນ. ແລ້ວທີນີ້ຄັນວ່າເພິ່ນຈະຊວນໄປຫຼິ້ນຝັ່ງໄທ ໂດຍ ໄປໄດ້ບໍ່? ໄດ້ ໄດ້. ຫາກະບໍ່ມີພາສປອດເດ້ ພາສປອດ. ໂອ້ ຍັງບໍ່ມີ. ຊວນໄປທ່ຽວໄປຫຍັງນີ້ໄປໄດ້? ໄປໄດ້. ອໍ ຫາກແຕ່ຕ້ອງໄດ້ເຮັດບັດກ່ອນແມ່ນບໍ່? ແມ່ນ. ກໍຖືວ່າບໍ່ມີບັນຫາຫຍັງເນາະ? ບໍ່ ບໍ່ມີບັນຫາຫຍັງ. ຄືທາງເຈົ້າກໍສະດວກທຸກຢ່າງ. ໂດຍ. ມື້ນີ້ນະມີໂອກາດມາຫຼິ້ນນຳນ້ອງບໍ່ ຫຼືວ່າແນວໃດ? ມາຫຼິ້ນນຳນ້ອງ. ແຕ່ກໍຕັ້ງໃຈນີ້ແຫຼະ. ຕັ້ງໃຈຢາກມາຖ່າຍຄລິບ. ແທບຈະບໍ່ມີແບບເວລາພັກຜ່ອນເລີຍບໍ່ ຫຼືແນວໃດ? ກໍມີຢູ່ໃດ໋ ນອນນີ້ແຫຼະ ກາງເວັນແລ້ວກໍພັກຜ່ອນນອນ ວັນ 2 ໂມງ 3 ໂມງແລ້ວກໍລຸກ ຊື້ເຄື່ອງຊື້ຂອງເຂົ້າຮ້ານ. 3 ໂມງແລງເນາະ. ແມ່ນ. ກໍໄປຕະຫຼາດບໍ່? ໄປຕະຫຼາດ. ຊື້ກິນໃຫ້ລູກນ້ອງກິນນຳກັນ ແລ້ວເຮັດກິນນຳກັນ. ກໍຄືເຮົາຕ້ອງເປັນຄົນດູແລເພິ່ນເບິດເລີຍບໍ່? ແມ່ນ. ໄດ້ລູກນ້ອງບໍ່ ນອນແບບວ່າເຂົ້າຮ້ານເປັນໝູ່? ໄດ້ລູກນ້ອງ. ເຂົາກໍນອນຫ້ອງເຂົາ. ໂດຍ ເວລາລູກຄ້າເຂົ້າມານີ້ກໍ ເຂົາກໍບໍ່ໄດ້ຈີບເຮົາບໍ່? ມັນບໍ່ດອກ ມັນບໍ່ເປັນຕານະ. ມັນມີເຂົ້າມາຢູ່ ແຕ່ແບບວ່າມັນບໍ່ຖືກສະຕາ. ບໍ່ຖືກສະຕາ. ຫຍອກໃຈອີ່ຫຍັງນີ້. ເຂົາກໍຫຍອກຢູ່. ມັນບໍ່ຖືກສະຕາຫັ້ນ. ຄັນບໍ່ຖືກສະຕາ ຄືຈະບໍ່ຄຸຍເລີຍບໍ່ ຄວາມໝາຍ? ແລ້ວຄົນທີ່ຈະເຂົ້າມານີ້ ແບບວ່າໃຊ້ເວລາດົນບໍ່ ຈັ່ງຊິຕັດສິນໃຈໄດ້ວ່າເພິ່ນເປັນຄົນທີ່ວ່າແມ່ນສຳລັບເຮົາ ຫຼືວ່າບໍ່ແມ່ນຈັ່ງຊີ້ນະ? ກະບໍ່ດົນດອກ. ເບິ່ງຄົນນີ້ປະມານຈັກເດືອນຈັ່ງເບິ່ງອອກ ສຳລັບເຈົ້າ? ກະເດືອນໜຶ່ງສອງເດືອນນີ້ແຫຼະ. ກະຮູ້ແລ້ວແມ່ນບໍ່? ກະຮູ້ແລ້ວ ລົມກັນໄປລົມກັນມາກະຮູ້ແລ້ວເນາະ. ເຂົ້າໃຈກັນຫັ້ນນະ. ຢາກໃຫ້ເຂົ້າໃຈກັນ. ວ່າຈະຮູ້ວ່າເວລາຂ້ອຍເຮັດວຽກ ເວລານີ້ນະ. ຕ້ອງເຂົ້າໃຈ. ແມ່ນຫຼືບໍ່ແມ່ນ ແມ່ນຢູ່ໃນ 2 ເດືອນຫັ້ນ. ແມ່ນ ໂດຍ. ຄັນເຈີຄົນທີ່ໃຊ່ນີ້ກໍພ້ອມທີ່ຈະຊື່ສັດກັບເພິ່ນບໍ່? ຊື່ສັດແຫຼະ ເອົາເປັນລູກເປັນຜົວເລີຍແຫຼະ ຕ້ອງການຢູ່ແລ້ວເນາະ. ຢາກໄດ້ ຢາກສ້າງມາສ້າງຄູ່ຫັ້ນແຫຼະ ໝູ່ຄູ່ກໍເຂົາມີລູກມີຜົວມາແລ້ວ. ໂດຍ ຄັນສຳລັບຄົນທີ່ວ່າເພິ່ນຢູ່ໄກເນາະ. ໂດຍ. ແບບ ແລະ ຄັນວ່າເຈົ້າຈະດູແລຮ້ານຢູ່ທາງລາວຈັ່ງຊີ້ ເພິ່ນພັດຢູ່ຕ່າງປະເທດຈັ່ງຊີ້ນະ. ອໍ ແລະ ເພິ່ນມາຫາໄດ້ແບບບໍ່ຫຼາຍຈັ່ງຊີ້ນະ ມາປີລະເທື່ອສອງເທື່ອຈັ່ງຊີ້ ຄິດວ່າຈະ ຊິວ່າແນວໃດ? ກະໄດ້ ຮັບໄດ້. ກໍບໍ່ລະແວງລະຫຍັງເນາະ? ບໍ່. ເຊື່ອໃຈແມ່ນບໍ່? ໂດຍ ເຊື່ອໃຈ ກໍໄດ້ເພິ່ນເຊື່ອໃຈຂ້ອຍ ຕ່າງຄົນຕ່າງເຊື່ອໃຈກັນຫັ້ນນະ. ມາປີລະເທື່ອສອງເທື່ອກໍບໍ່ວ່າ? ບໍ່ວ່າ. ໂດຍ ມາຄືເດືອນກໍໄດ້ ຄັນມາ ຄັນມາໄດ້ ຄັນມາໄດ້ ມາຢູ່ນຳເລີຍກໍໄດ້ ແຮ່ງດີແມ່ນບໍ່? ແຮ່ງດີແຫຼະ. ຈຸດປະສົງເພິ່ນນີ້ແມ່ນຢາກຫາຄົນທີ່ວ່າມາຢູ່ນຳເພິ່ນເນາະ. ໂດຍ. ເປັນຄົນທີ່ວ່າພາສ້າງພາສາ. ແມ່ນ. ອັນແນວໃດຊິມັນຊິມີກວ່າເກົ່າວ່າຊັ້ນ. ແມ່ນ. ໂດຍ ໂອເຄ ສຸດທ້າຍນີ້ທາງເອື້ອຍມີຫຍັງຢາກຝາກເຖິງຜູ້ບ່າວທີ່ວ່າຊິເຂົ້າມາລົມນຳເຮົາບໍ່? ຝາກແດ່ເດີ ເມື່ອຍ ເມື່ອຍໂສດແລ້ວ ສະຫຼະໂສດແລ້ວ. ໂດຍ ໂອເຄ ໂດຍ ສຳລັບຄລິບນີ້ທາງສາວປຽງ ແລ້ວກະເອື້ອຍເພິ່ນເນາະ ຈະໄດ້ຂໍໂຕຈົບໄວ້ກ່ອນ. ມື້ໜ້າມື້ໃນກະຊິມາຫາໃໝ່ເນາະ. ໂດຍ ຄັນວ່າ FC ໃຫ້ມາ. ໂດຍ ໂດຍ ສະບາຍດີ.